ສຳບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າເດີ. ມື້ນີ້ເຮົາຊິເຮັດເມນູງ່າຍໆເນາະ ເຮົາຊິແບບບໍ່ຢາກກິນກັບເຂົ້າຢ່າງອື່ນແລ້ວ ເບື່ອກັບເຂົ້າ ເຮົາກໍເລີຍມາທຳເຂົ້າຜັດ ຫຸງເຂົ້າແລ້ວກໍມາຜັດໃສ່ໄຂ່ເທົ່ານັ້ນ ຈະລ້າງກະທຽມ ຫອມແດງ ຕົ້ນຫອມ ໃສ່ຮຽບຮ້ອຍ ແລ້ວມາຫັ່ນຕົ້ນຫອມເນາະ ຕຽມໄວ້ ເວລາເຮົາຜັດກໍຊິໄດ້ງ່າຍໆ ເຮົາກໍຕຽມຂອງທຸກຢ່າງຮຽບຮ້ອຍ. ນີ້ເຮົາກໍຊິໃສ່ຖ້ວຍໄວ້ ເວລາເຮົາໄປຜັດ ເຮົາກໍຜັດແລ້ວເຮົາກໍໂຮຍໜ້າມັນຫອມໆ. ສ່ວນກະທຽມຫອມແດງເຮົາກະທຸບກ່ອນເນາະ. ທຸບມັນແຕກ ເວລາເຮົາສັບມັນຊິໄດ້ງ່າຍ. ເຮົາກໍສັບໃຫ້ມັນໝຸ່ນໆແບບນີ້. ເຮົາສັບກະທຽມແລ້ວ ເຮົາກໍຊິມາຫັ່ນຫອມແດງເນາະ. ເຮົາຊິໃສ່ຫອມແດງພ້ອມ ເວລາເຮົາໄປຜັດນີ້ຫອມໆເດ້ ເຮັດເຂົ້າຜັດນີ້ໂຄດຫອມ. ຖ້າໃສ່ແຕ່ກະທຽມມັນບໍ່ຫອມ ແບບຫອມຢູ່ ແຕ່ຫອມແບບບໍ່ໜ້າກິນນະ. ແລ້ວແຕ່ມັກເນາະ ຂ້ອຍມັກໃສ່ຫອມແດງພ້ອມ ມັນຊິຫອມແຮງ ຊອບກິ່ນມັນ. ສູດຂ້ອຍຕ້ອງໃສ່ຫອມແດງເທົ່ານັ້ນ ຫອມແບບເຍົາຍວນຂະໜາດໃດ. ນີ້ເຮົາກໍສັບຮຽບຮ້ອຍ. ສ່ວນອັນນີ້ຊິເປັນໄຂ່ເນາະ ໄຂ່ສີ່ໜ່ວຍ ເຮົາຕອກໄວ້ຮຽບຮ້ອຍ ເວລາຜັດມັນຊິໄດ້ງ່າຍໆ. ທຸກຢ່າງເຮົາຕຽມພ້ອມໝົດແລ້ວເນາະ ເຮົາກໍຊິມາປຸງເລີຍ. ອັນນີ້ຄືລົດດີ ໃສ່ລົງໄປ ລົດດີ ລົດໝູ ກະເອົາເດີ ໃສ່ຢ່າງລະໜ້ອຍ. ຕາມດ້ວຍນ້ຳຕານ ນ້ຳຕານກໍເບິດພໍດີ ໃສ່ເອົາມັນເບິດ. ອັນກະປຸກດັງແຮງ ແລ້ວກະໃສ່ຊອດ ອັນນັ້ນ ຊອດຝາຂຽວ ໃສ່ຢ່າງລະໜ້ອຍ. ເຮົາຕຽມ ເຮົາປຸງໄວ້ເລີຍ ເພາະເວລາເຮົາຜັດເຮົາງ່າຍດີ ບໍ່ຕ້ອງປຸງຕອນຜັດນະ ມັນຊິໄໝ້. ໃສ່ຊູລົດລົງໄປ ຜູ້ໃດບໍ່ມັກກໍບໍ່ຕ້ອງໃສ່ ແຕ່ຂ້ອຍມັກນົວໆ ໃສ່ຫຼາຍແຊບຫຼາຍ. ນີ້ເຮົາຕັ້ງນ້ຳມັນ ເປີດແກັສ ນ້ຳມັນເປັນນ້ຳມັນເກົ່າເນາະ ທີ່ເຫຼືອທອດໄກ່ ແຕ່ວ່າໃສ່ໄດ້ ມັນນັ້ນ. ແລ້ວກໍເອົາອັນຫອມແດງກັບກະທຽມທີ່ເຮົາຫັ່ນໄວ້ເນາະ ໃສ່ລົງໄປເລີຍ. ຖ້າໃສ່ຕອນນ້ຳມັນຮ້ອນໆ ມັນຊິໄໝ້ກ່ອນເນາະ. ເຮົາກໍຊິຜັດໃຫ້ມັນຫອມໆ ແລ້ວຄ່ອຍເອົາໄຂ່ທີ່ເຮົາຕອກໄວ້ເອົາລົງມາເລີຍ. ລໍກະທຽມກັບອັນຫອມແດງແບບເຫຼືອງກອບກ່ອນນະ. ເຮົາກໍຜັດໄປເລື້ອຍໆ ໄຟກາງ ຜັດໄປ. ຕອນນີ້ຫອມໆ ເວລາໃສ່ຫອມແດງນີ້ຫອມແຮງ ຫອມເປັນຕາຢາກກິນເລີຍ ຫອມ. ຖ້າບໍ່ໃສ່ນີ້ມັນບໍ່ຫອມປານໃດເນາະ ກະທຽມມັນກໍຫອມໄປອີກແບບແຫຼະ. ຖ້າເຮົາໃສ່ຫອມແດງມັນຊິຫອມຄູນສອງເລີຍ. ນີ້ຊິເຫຼືອງກອບແລ້ວເນາະ. ຜັດໄປເລື້ອຍໆ ຈົນກວ່າມັນຊິເຫຼືອງ ຈັ່ງຄ່ອຍເອົາໄຂ່ລົງ. ໂຮ ອມແດງກັບກະທຽມເຮົາເຫຼືອງກອບແລ້ວນະ ເຮົາຊິເທໄຂ່ທີ່ເຮົາຕຽມໄວ້ລົງໄປເລີຍ. ແລ້ວກໍ ເພາະວ່າດຽວມັນຊິໄໝ້ ຖ້າວ່າເຮົາບໍ່ເຄ່ຍລົງໄວ້ທາງກາງກະທຽມ. ຫອມ ຕອນນີ້ຫອມແຮງ. ຕ້ອງທອດເປັນໄຂ່ດາວກ່ອນເນາະ ແລ້ວຄ່ອຍໃຫ້ທາງຂອບມັນແຂງກ່ອນ. ຈັ່ງຄ່ອຍຜັດໃຫ້ມັນອັນແຕກຕົວ. ໄຂ່ເຮົາເລີ່ມ ມັນກະເດັນ. ໄຂ່ເຮົາເລີ່ມແຂງ ເຮົາກໍມາຜັດໃຫ້ມັນກອບເນາະ. ໄຂ່ມັນກະເດັນໃສ່ຕົວເອງ ນ້ຳມັນມັນຖືກໄຂ່ໂພດ. ຊິຜັດ ໄຂ່ມັນແຕກຕົວ ມັນກອບໆ ເວລາເຮົາຜັດໃສ່ເຂົ້າມັນກໍຊິກອບເນາະ. ເຫຼືອງງາມເປັນຕາແຊບ. ໄຂ່ເຮົາເຫຼືອງກອບແລ້ວ ເຮົາກໍຊິເທເຂົ້າທີ່ເຮົາຕຽມໄວ້ລົງໄປເລີຍນະ ເພາະວ່າເຮົາປຸງຮຽບຮ້ອຍແລ້ວ. ໃສ່ແລ້ວກໍຜັດ ຜັດໃຫ້ເຂົ້າມັນກະຈາຍຕົວ ແລ້ວຄ່ອຍໃຊ້ໄຟແຮງ ເຮັດໃຫ້ເຂົ້າມັນກອບ. ຕອນນີ້ຍັງບໍ່ໄດ້ໃຊ້ໄຟແຮງ ໃຊ້ໄຟກາງກ່ອນ. ຂ້ອຍຊິບໍ່ມັກໃສ່ຊອດຫອຍເນາະ ຖ້າໃສ່ຊອດຫອຍແລ້ວມັນຊິເລະ ຄວາມຮູ້ສຶກຂ້ອຍນະ ເຄີຍຜັດມາກ່ອນ ມັນຊິບໍ່ເຫຼືອງກອບແບບກອບໆທີ່ເຮົາມັກຫັ້ນນະ. ຖ້າໃສ່ຊອດຫອຍ ຂ້ອຍກໍເລີຍບໍ່ໄດ້ຊື້ມາໃສ່ ແລ້ວອີກຢ່າງຂ້ອຍກໍບໍ່ຄ່ອຍມັກ ມັນອອກເຄັມໆ. ເຮົາກໍຊິຜັດເຂົ້າມັນເຂົ້າກັນກັບໄຂ່ ມັນແຕກຕົວດີໆ ແລ້ວຄ່ອຍເລັ່ງໄຟແຮງ. ຕອນນີ້ໃສ່ໄຟກາງກ່ອນເດີ. ດຽວເຮົາຊິໃສ່ໄຟແຮງເນາະບັດນີ້ ເພາະວ່າເຂົ້າມັນແຕກຕົວເບິດແລ້ວ ເຮົາຊິເລັ່ງໄຟແຮງ ເຮັດໃຫ້ເຂົ້າເຮົາຫັ້ນກອບ ແລະແຫ້ງ ໄມ່ເລະ. ຖ້າໃຊ້ໄຟອ່ອນເຂົ້າມັນຊິເລະ. ເຮົາຕ້ອງຂະຫຍັນຜັດເນາະ ຖ້າໃຊ້ໄຟແຮງດຽວມັນຊິໄໝ້ກ່ອນ. ນີ້ເຄັດລັບຄວາມກອບ ເໝືອນເຂົາເຮັດໃນຮ້ານອາຫານນະ ໄຟລຸກວາບໆ ແຕ່ຂ້ອຍເຮັດແຮງແບບນັ້ນບໍ່ໄດ້ເນາະ. ເຮົາເຮັດໄຟບໍ່ແຮງກໍໄດ້. ເຂົ້າຂອງເຮົາມັນກໍຊິເຫຼືອງກອບ. ຜັດໄປເລື້ອຍໆ ໃຊ້ໄຟແຮງຜັດໄປເລື້ອຍໆ. ຕອນນີ້ສີງາມໆ ເຫຼືອງ ເປັນສີທອງເລີຍ. ເຂົ້າຂອງເຮົາເລີ່ມໄດ້ທີ່ແລ້ວເນາະ ເລີ່ມກອບແລ້ວ ເຮົາກໍຊິລົດໄຟລົງ ດຽວໄຟ ປ່ອຍໄຟແຮງຫຼາຍບໍ່ໄດ້ ດຽວຊິໄໝ້. ເຮົາກໍລົດລົງໄຟອ່ອນແບບນີ້ ເຮົາຄ່ອຍຜັດໄປເລື້ອຍໆ. ເຮົາຊິໃສ່ພິກໄທເນາະ ໃສ່ພິກໄທເຍອະໆ ຈະໄດ້ຫອມໆ. ແລ້ວເຂົ້າມັນກໍຊິກອບເດ້. ນີ້ ໃສ່ໄຟແຮງສຸດ ແລ້ວກໍມາປ່ຽນໄຟກາງ ໄຟຄ່ອນອ່ອນ ກາງຄ່ອນອ່ອນ ເພາະມັນສຸກແລ້ວ ເຂົ້າກໍແຫ້ງແລ້ວເນາະ ເຫຼືອງກອບແລ້ວ. ນີ້ແຫຼະເຄັດລັບ ຜັດກໍຜັດແບບບໍ່ເລະ ເຫຼືອງກອບຄືໃນຮ້ານອາຫານເລີຍ. ເຮັດອັນນີ້ກໍຈ່າຍເກີນ. ນີ້ເຮົາຜັດເຂົ້າໄດ້ທີ່ແລ້ວ ເຮົາເອົາຕົ້ນຫອມເຮົາລົງເນາະ. ດຽວເຮົາຊິປິດແກັສ. ຕົ້ນຫອມໄດ້ແລ້ວ ໃສ່ຕົ້ນຫອມໃຫ້ເປັນຕາແຊບບັດນີ້. ເຫຼືອງງາມຂະໜາດ. ແຫ້ງແບບບໍ່ໄດ້ຕິດກັນນະ ໄດ້ກິນຢູ່ເມັດໃຜເມັດມັນ. ເຮົາປິດແກັສບັດນີ້. ເຂົ້າຜັດເຮົາກໍແລ້ວເນາະ ເຫຼືອງກອບຂະໜາດ. ຫອມ. ນີ້ເຂົ້າຜັດເຮົາແລ້ວຮຽບຮ້ອຍ. ມາເດີ ກິນເຂົ້ານຳກັນຕອນເຊົ້າມື້ນີ້ ເມນູງ່າຍໆ ເຂົ້າຜັດ.